ມາຮ່ວມເປີດປະສົບການສຳຜັດຄວາມລີ້ລັບ ສັກສິດ ພິດສະຫວົງ ນະຖ້ຳເຈົ້າອະນຸວົງ, ໜຶ່ງໃນປິດສະໜາ ແລະ ຕຳນານທີ່ມີຄວາມເປັນມາທີ່ບໍ່ທຳມະດາ ກັບດອກຫຍ້າຫຼອນລີ້ລັບ ຮ່ວມກັບດອກຫຍ້າຜາຍອດອະດີດ ແລະ ດອກຫຍ້າ The Experience. ມາເປີດໄຮໄລທີເດັດກັບດອກຫຍ້າສະຕູດິໂອ ທີ່ຈະນຳພາທ່ານຜູ້ຊົມມາຮ່ວມຮູ້ຕຳນານແຫ່ງຈຸດໄອຄອນິກແຫ່ງທີສີ່ ຢູ່ທີ່ເມືອງອະນຸວົງ ແຂວງໄຊສົມບູນ, ນັ້ນກໍຄື ຖ້ຳເຈົ້າອະນຸວົງ. ວັນນີ້ແອດມິນມີໂອກາດດີໄດ້ມາຢ້ຽມຢາມເມືອງເຈົ້າອະນຸວົງ ແຂວງໄຊສົມບູນ ກໍເລີຍພາມາຖ້ຳເຈົ້າອະນຸວົງ ໜຶ່ງໃນວີລະກະສັດຂອງອານາຈັກລ້ານຊ້າງຜູ້ຍິ່ງໃຫຍ່ເນາະ. ນີ້ຄືສະຖານທີ່ເປັນຖ້ຳໃນສະໄໝຂອງເພິ່ນພຸ້ນແຫຼະ. ດຽວຈະພາທຸກຄົນ ທີມງານເຂົ້າໄປເບິ່ງວ່າຢູ່ດ້ານໃນຂອງຖ້ຳເຈົ້າອະນຸວົງນີ້ ມີໄຮໄລທີເດັດຫຍັງແດ່. ດຽວເຂົ້າໄປພ້ອມກັນເລີຍ. ພະເຈົ້າອະນຸວົງ ຫຼື ພະເຈົ້າໄຊຍະເສດຖາທິລາດອົງທີສາມ ເປັນໜຶ່ງໃນພະມະຫາກະສັດທີ່ຍິ່ງໃຫຍ່ ແລະ ອົງສຸດທ້າຍຂອງອານາຈັກລາວລ້ານຊ້າງ. ພະອົງມີຄວາມສັດທາຕໍ່ພະພຸດທະສາສະໜາ ແລະ ດິນແດນບ້ານເກີດ, ໄດ້ຕໍ່ສູ້ກັບເສິກສະຫຍາມຢ່າງຄວາມພິລະອາດຫານ ຢ່າງເຕັມກຳລັງ ແລະ ສຸດຄວາມສາມາດ. ເຖິງແມ່ນພະອົງຈະເສຍຊີວິດໄປ, ແຕ່ຄຸນງາມຄວາມດີທີ່ພະອົງຝາກໄວ້ ຍັງຢູ່ໃນໃຈປະຊາຊົນລາວ ແລະ ເປັນຕຳນານການເລົ່າຂານສືບຕໍ່ກັນມາ. ແລະ ກໍມື້ນີ້ເປັນອີພີພິເສດ ທີ່ທາງພິທີກອນໄດ້ນຳພາທີມງານມາສຳຜັດຖ້ຳເຈົ້າອະນຸວົງ, ເຊິ່ງຄັ້ງໜຶ່ງພະອົງເຄີຍມາປະທັບ ນະສະຖານທີ່ແຫ່ງນີ້ ເພື່ອໃຊ້ໃນການພຳນັກຊົ່ວຄາວ ແລະ ປະຊຸມປຶກສາຫາລືກັບບັນດາເສນາອາມາດ ແລະ ທະຫານອາລັກຂາຂອງພະອົງ ເພື່ອລີ້ໄພຈາກສັກດິນາສະຫຍາມທີ່ເຂົ້າມາຮຸກຮານອານາຈັກລາວລ້ານຊ້າງ. ດຽວເຮົາຢູ່ຫ້ອງໂຖງດ້ານໃນຂອງຖ້ຳເຈົ້າອະນຸວົງເນາະ, ຈະຂໍເບິ່ງ. ສິ່ງທີ່ພິເສດທີ່ສຸດທີ່ທາງແອດມິນໄດ້ສຳຜັດ ກໍຄືບັນຍາກາດຄວາມສະຫງົບ, ຄວາມເຍືອກເຢັນ ແລະ ສິ່ງສັກສິດ, ພະລັງງານທີ່ຄອຍປົກປັກຮັກສາ ນະສະຖານທີ່ແຫ່ງນີ້, ເພາະເປັນໜຶ່ງໃນສະຖານທີ່ທີ່ອົງວີລະກະສັດຜູ້ຍິ່ງໃຫຍ່ເຄີຍມາປະທັບ. ເຊິ່ງຖ້ຳເຈົ້າອະນຸວົງຈະປະກອບມີສອງໂພງໃຫຍ່ ທີ່ຢູ່ດ້ານເບື້ອງຂວາມື ທີ່ທ່ານຜູ້ຊົມເຫັນປັດຈຸບັນນີ້ ແລະ ອີກຖັດໄປເປັນສະຖານທີ່ສັກສິດ ຫຼື ສະຖານທີ່ລັບ ທີ່ຕັ້ງຢູ່ເບື້ອງຊ້າຍຂອງຖ້ຳ. ຢູ່ດ້ານໜ້າກໍຈະເປັນແກະສະຫຼັກເລື່ອງລາວຂອງພະເຈົ້າອະນຸວົງ ໃນສະໄໝທີ່ເພິ່ນມາພຳນັກຢູ່ໃນຖ້ຳແຫ່ງນີ້ເນາະ, ກໍຊິມີຂ້າທາດບໍລິພານຂອງເພິ່ນເປັນທະຫານຈຳນວນຫຼາຍ. ເປັນສະຖານທີ່ທີ່ເໝາະໃນການສຶກສາຮຽນຮູ້ສຳລັບຄົນລຸ້ນໃໝ່ເນາະ ວ່າປະຫວັດສາດຄວາມເປັນມາກ່ອນທີ່ເຮົາຈະເປັນລາວນະ ປັດຈຸບັນນີ້ຫັ້ນ ເຮົາຕ້ອງຜ່ານເລື່ອງລາວຫຍັງມາແດ່ເນາະ, ຂົນລຸກເນາະ. ແລ້ວກໍຮູ້ສຶກວ່າເຈົ້າອະນຸວົງເປັນອົງໜຶ່ງ ເປັນພະມະຫາກະສັດທີ່ເປັນຍິ່ງໃຫຍ່ ທີ່ວ່າມີຄວາມເສຍສະຫຼະຕໍ່ປະເທດຊາດ. ຂົນລຸກໄປຊູນແລ້ວ ຫຼອນລີ້ລັບ. ອັນນີ້ເປັນດ້ານໜຶ່ງທີ່ວ່າເຮົາຕ້ອງໄດ້ເຂົ້າໄປ. ໄປຝາກກະເປົາແດ່ຕົ້ນ ເວນກຳເຫຼືອເກີນກໍໄດ້. ເຂົ້າມາກໍຄວາມຮູ້ສຶກເຍືອກເຢັນແລ້ວທ່ານຜູ້ຊົມເນາະ, ສຳຜັດໄດ້ເລີຍ. ປາດໂທ້. ທ່ານຜູ້ຊົມ, ຕອນນີ້ເຮົາຢູ່ອີກດ້ານໜຶ່ງຂອງຖ້ຳເຈົ້າອະນຸວົງ, ກັບສະຖານທີ່ນີ້ ເຮົາຈະຮູ້ສຶກໄດ້ເລີຍວ່າເປັນສະຖານທີ່ຄ່ອນຂ້າງມີພະລັງງານ ແລະ ກໍສັກສິດແຮງ. ກະດຽວຈະພາທຸກຄົນເຂົ້າມາ ເພາະວ່າໃນຊ່ວງທີ່ຫຼ້າເຂົ້າມາ ກໍຮູ້ສຶກວ່າມັນມີບາງສິ່ງບາງຢ່າງທີ່ເພິ່ນສົ່ງກະແສຈິດມາເນາະ. ອັນນີ້ເປັນສະຖານທີ່ທີ່ເຮົາວ່າອີກຟາກໜຶ່ງ ງາມມະຫັດສະຈັນເນາະ. ເພິ່ນສ່ອງໄຟແດ່ ຄັກແດ່. ນະເໝືອນທີ່ວ່າຄ້າຍຄືຫົວຊ້າງເນາະ ເປັນຫີນທີ່ຫ້ອງປະຕິມາກຳແບບປະຫຼາດ ແຕ່ເປັນສິ່ງທີ່ທຳມະຊາດສ້າງຂຶ້ນເນາະ ທີ່ເຫຼືອເປັນເຂດ ໜ້າຈະເປັນຈຸດສັກສິດແຫ່ງ ຄືບ່ອນທີ່ພະເຈົ້າອະນຸວົງປະທັບຢູ່ໃນສະໄໝເພິ່ນຍັງມີຊີວິດຢູ່ ແລ້ວກະຈະມີລັດທະຫານ ຂ້າທາດບໍລິວານເນາະ ມານະມັດສະການ ມາວ່າເລື່ອງວຽກເລື່ອງຫຍັງໃນສະໄໝອະດີດເນາະ. ດຽວຊິມາກາບນະມັດສະການໜ້ອຍໜຶ່ງ ເພື່ອຄວາມເປັນສິລິມົງຄົນ. ສຳຜັດ ອັນນັ້ນເປັນຮູບປັ້ນຈຳລອງຂອງພະເຈົ້າອະນຸວົງປະທັບຢູ່ ແລ້ວກະອັນນັ້ນພະທາດບໍລິວານເນາະ. ສະໄໝແຕ່ກີ້ໜ້າຈະເປັນນ້ຳໂຊນເນາະ ເປັນນ້ຳໄຫຼຜ່ານ ແຕ່ກໍບໍ່ແນ່ ຍາມຝົນກໍຊິມີນ້ຳໄຫຼຜ່ານເນາະ ທີ່ວ່າໃນພວກເຮົາຮູ້ສຶກວ່າເນາະ. ເຫັນແລ້ວ ເຫັນແລ້ວ. ກ່ອນໜ້າຈະເຂົ້າໄປເດີນປ່າ ກໍຈະຂໍຢຸດໄວ້ພຽງເທົ່ານີ້. ອັນນີ້ຄືຈຸດທີ່ວ່າອັດສະຈັນ ຫີນງອກຫີນຍ້ອຍເນາະ ແຕ່ວ່າດ້ວຍຜ່ານໄລຍະເວລາຫຼາຍປີ ມັນກໍຈະເລີ່ມແບບບໍ່ໄດ້ແບບມີຊີວິດຄືໃນສະໄໝອະດີດ. ເຮັດນີ້ເຮົາຊິພາທຸກຄົນອອກຈາກຖ້ຳເຈົ້າອະນຸວົງເນາະ. ຖ້ຳເຈົ້າອະນຸວົງ ເປັນສະຖານທີ່ສຳຄັນແຫ່ງໜຶ່ງ ທີ່ນອນຢູ່ໃນປະຫວັດສາດ ທີ່ເໝາະໃຫ້ຄົນລຸ້ນໃໝ່ເຂົ້າມາສຶກສາຮຽນຮູ້ ແລະ ລະນຶກເຖິງບຸນຄຸນຂອງພະອົງທີ່ໄດ້ເສຍສະຫຼະກອບກູ້ເອກະລາດຂອງປະເທດຊາດ. ດອກຫຍ້າສະຕູດິໂອ ຂໍຄາລະວະໃນຄວາມຮູ້ບຸນຄຸນແດ່ເຈົ້າອະນຸວົງ ແລະ ບັນດາເຫຼົ່າທະຫານທີ່ເສຍສະຫຼະເລືອດເນື້ອເພື່ອປະເທດຊາດ. ພົບກັນໃໝ່ກັບຫຼອນลี้ລັບ ດອກຫຍ້າພາຍ້ອນອະດີດ ໃນ EP ໜ້າ. ຂໍຂອບໃຈ.